ວິທີຊື້ຫຼຽນໃນ Binance ແລະ ເຕີມເຂົ້າໄປໃນ BX Trade ມາເບິ່ງຄລິບນີ້ນຳກັນ. ກ່ອນອື່ນທຸກຄົນຕ້ອງໄດ້ທຳການຕິດຕັ້ງແອັບ Binance ແລະ ຢືນຢັນຕົວຕົນໃຫ້ສຳເລັດເນາະ. ໂອເຄ ເຂົ້າມາທີ່ໜ້າຕ່າງທຳອິດເນາະ ຈະເຫັນວ່າ P2P ເນາະ ຫຼືວ່າເຮົາຈະເຂົ້າໄປເບິ່ງຢູ່ບ່ອນໂປຣໄຟລ໌ຊ້າຍມືກໍໄດ້ທຸກຄົນເນາະ. ໂອເຄ ເຂົ້າມາເນາະ ມັນຈະມີຟັງຊັນຕ່າງໆເລີຍເນາະ ແລະ ເຮົາກົດໄປບ່ອນວ່າ P2P ທຸກຄົນເນາະ. ໂອເຄ ມາສັງເກດເບິ່ງເນາະ ຢູ່ຂວາມືທຸກຄົນເນາະ ຂວາມືຕົວນັ້ນມັນຈະເປັນສະກຸນເງິນເນາະ ວ່າເຮົາຈະເອົາຕົວໃດເນາະ ວ່າຈະເປັນສະກຸນເງິນ US ດອນລາເນາະ ຫຼືວ່າສະກຸນເງິນບາດເນາະ. ແຕ່ວ່າຄລິບນີ້ຂ້ອຍຈະມາຊື້ໂດຍເງິນກີບທຸກຄົນເນາະ ເງິນກີບ ເຫັນບໍ່? ແລະ ມັນຈະມີບ່ອນທີ່ວ່າຊື້ຂາຍເນາະ ເຫັນບໍ່ເນາະ? ຕົວນີ້ແມ່ນລາຄາຂາຍທຸກຄົນເນາະ. ລາຄາຂາຍກໍປະມານນີ້ເລີຍແຕ່ລະຮ້ານເນາະ. ໃຫ້ເຮົາມາກວດເຊັກເບິ່ງແຕ່ລະຮ້ານເນາະ ຮ້ານໃດທີ່ມີການຊື້ຂາຍຫຼາຍເນາະ ຮອດ 2,000 3,000 ເນາະ ແລະ ເຣດຕ່ຳເນາະ ເຮົາຈະຊື້ເນາະ ແລ້ວກໍຂີດຈຳກັດອີກເນາະ. ໂອເຄ ຮ້ານນີ້ເນາະ ຂ້ອຍຊື້ເປັນປະຈຳເນາະ ຂີດຈຳກັດກໍ 50,000 ທຸກຄົນເນາະ. ໂອເຄ ມາ ແລະ ມັນຈະມີບ່ອນເນາະ ໃຫ້ເຮົາເລືອກວ່າຈະໃສ່ເປັນເງິນກີບ ຫຼືວ່າ USDT ທຸກຄົນເນາະ. ໂອເຄ ເຮົາຈະໃສ່ເປັນຈຳນວນເງິນກີບເນາະ. ໂອເຄ ເຮົາຢາກຊື້ເທົ່າໃດໃສ່ໄປເລີຍເນາະ. ມາ ດຽວຄລິບນີ້ຂ້ອຍຈະຊື້ປະມານ 500,000 ທຸກຄົນເນາະ. ຊື້ປະມານ 500,000 ຈະໄດ້ຮັບຢູ່ທີ່ 22.84 USDT ເນາະ. ແລະ ທຸກຄົນປັດເນາະ ປັດເພື່ອວາງຄຳສັ່ງເນາະ. ເລື່ອນມາປຶບ ໂອເຄ ຫຼັງຈາກນັ້ນໄປທີ່ສົນທະນາທຸກຄົນເນາະ ສົນທະນາກັບເຈົ້າຂອງຮ້ານເຂົາເນາະ ວ່າເຂົາພ້ອມບໍ່ເນາະ. ໂອເຄ ແລະ ໃຫ້ເຮົາມາສົ່ງຂໍ້ຄວາມຫາເນາະ ສົ່ງຂໍ້ຄວາມຫາວ່າ ສ່ວນຫຼາຍແລ້ວຂ້ອຍຈະພິມວ່າພ້ອມບໍ່ ຫຼືວ່າຂໍ QR ແດ່ເນາະ. ຫຼັງຈາກທີ່ລໍຖ້າເນາະ ລໍຖ້າໃຫ້ເຂົາເຈົ້າຕອບມາເນາະ ເຂົາເຈົ້າຕອບມາແລ້ວ ມາລໍເບິ່ງນຳກັນທຸກຄົນເນາະ ລໍຖ້າເບິ່ງນຳກັນ. ໂອເຄ ລໍຖ້າໜ້ອຍໜຶ່ງເນາະ ຕ້ອງໄດ້ໃຊ້ໄລຍະເວລາເນາະ ເຂົາເຈົ້າອາດຈະບໍ່ວ່າງທຸກຄົນເນາະ. ໂອເຄ ສົ່ງເລກບັນຊີ ເລກບັນຊີຕົວນີ້ເດີເນາະ ທີ່ເຂົາເຈົ້າບອກໃຫ້ເນາະ. ແລະ ສົ່ງ QR ມາໃຫ້ພ້ອມທຸກຄົນເນາະ. ໂອເຄ ຫຼັງຈາກນັ້ນແມ່ນໃຫ້ເຮົາເຂົ້າໄປບັນທຶກເອົາ QR ຕົວນີ້ເນາະ ແລ້ວກະໂອນເງິນໄປໃຫ້ເຂົາເຈົ້າເນາະ ຕາມຈຳນວນເລີຍ. ໂອເຄ ເຮົາບັນທຶກເອົາເນາະ. ໂອເຄ ຫຼັງຈາກນັ້ນເຂົ້າໄປທີ່ BCL One ເນາະ ແລ້ວມາໂອນເງິນເລີຍທຸກຄົນເນາະ ທຳການໂອນເງິນເລີຍເນາະ ທຳການໂອນເງິນເລີຍ ສະແກນເອົາເລີຍເນາະ ປຶບ ໂອເຄ ໂອເຄທຸກຄົນເນາະ ຕົວນີ້ເລີຍເນາະ ໃຫ້ເຮົາໃສ່ຈຳນວນທີ່ເຮົາຊື້ຢູ່ໃນ Binance ເນາະ. ໂອເຄ 500,000 ເຮົາກໍໃສ່ໄປເນາະ ແລະ ຄຳອະທິບາຍນີ້ເຮົາຈະໃສ່ເປັນຄ່າເຄື່ອງເນາະ ອາດຈະໃສ່ແບບ USDT ຫຍັງບໍ່ໄດ້ທຸກຄົນເນາະ ໃສ່ສະກຸນເງິນບໍ່ໄດ້ເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກໍເຂົ້າໄປທີ່ແອັບ Binance ທຸກຄົນເນາະ ຫຼັງຈາກທີ່ໂອນເງິນແລ້ວເນາະ ເຂົ້າມາທີ່ແອັບ Binance ເນາະ. ໂອເຄ ແລະ ໄປເບິ່ງລາຍລະອຽດການຈ່າຍເງິນທຸກຄົນເນາະ. ແລະ ໃຫ້ເຮົາມາກົດບ່ອນໂອນແລ້ວເນາະ ແຈ້ງຜູ້ຂາຍເນາະ ເຮົາຕ້ອງແຈ້ງໄປເນາະ ເຂົາເຈົ້າຈຶ່ງປ່ອຍຫຼຽນມາໃຫ້ເຮົາໄດ້ເນາະ. ໂອເຄ ຫຼັງຈາກນັ້ນກະລໍຖ້າເນາະ ລໍຖ້າໃຫ້ເຂົາເຈົ້າເນາະ ປ່ອຍຫຼຽນມາໃຫ້ເຮົາທຸກຄົນເນາະ. ຕ້ອງອາໄສໄລຍະເວລາໜ້ອຍໜຶ່ງເນາະ ອາດຈະບໍ່ວ່າງແດ່ທຸກຄົນເນາະ ແຕ່ວ່າມັນກະມີເວລານັບຢູ່ເນາະ. ໂອເຄ ກະຖືວ່າສຳເລັດໄປທຸກຄົນເນາະ ສຳເລັດໄປເປັນທີ່ຮຽບຮ້ອຍເນາະ. ແລ້ວເຮົາກະກົດໄລໄປໃຫ້ບາດໜຶ່ງເນາະ ອອກຄວາມຄິດເຫັນວ່າດີຫຼາຍເນາະ. ຊື້ແລ້ວກະໄດ້ໄວ ແລະ ໄປກົດເບິ່ງເນາະ ເບິ່ງຊັບສິນທຸກຄົນເນາະ. ກົດບ່ອນເບິ່ງຊັບສິນເນາະ ທຳອິດທຸກຄົນເນາະ ເຮົາຕ້ອງໂອນຍ້າຍເນາະ ຈາກເງິນທຶນນີ້ໄປສະປອດເນາະ ກົດບ່ອນໂອນຍ້າຍທຸກຄົນເນາະ. ຫຼັງຈາກນັ້ນມາໃສ່ເລີຍເນາະ ວ່າເຮົາຈະໂອນຍ້າຍໄປເທົ່າໃດເນາະ ເຮົາຢາກຖອນໝົດ ເຮົາຕ້ອງກົດໃສ່ສູງສຸດເນາະ ແລະ ກົດວ່າຢືນຢັນຕົກລົງທຸກຄົນເນາະ. ໂອເຄ ຫຼັງຈາກນັ້ນເຮົາໄປທີ່ສະປອດທຸກຄົນເນາະ ໄປທີ່ສະປອດເດີເນາະ. ໂອເຄ ເຫັນບໍ່ ມັນຈະມີເນາະ ຈຳນວນ USDT ເທົ່າໃດເນາະ ຕົວນີ້ຈຳນວນບິດຄອຍທຸກຄົນເນາະ. ໂອເຄ ກົດບ່ອນຖອນທຸກຄົນເນາະ ກົດບ່ອນຖອນເອົາເລີຍເນາະ ປຶບ ເຮົາຈະຖອນເປັນ USDT ບໍ່ ຫຼືວ່າ BTC ທຸກຄົນເນາະ. ຕົວນັ້ນແມ່ນບິດຄອຍທີ່ຂ້ອຍຊື້ໄວ້ເນາະ. ແລະ ຕົວນີ້ເລີຍເນາະ ສົ່ງຜ່ານເຄືອຂ່າຍຄຣິບໂຕທຸກຄົນເນາະ ກົດເຂົ້າໄປບ່ອນນີ້. ຕົວທີໜຶ່ງທຸກຄົນເນາະ ເຮົາຕ້ອງໄດ້ໄປຄັດລອກເອົາຕົວເລກກະເປົາເນາະ ຢູ່ໃນ BX ເຮົາກ່ອນເນາະ ມາທີ່ BX Trade ທຸກຄົນເນາະ ແລະ ກົດໄປບ່ອນເຕີມເງິນ ກົດໄປບ່ອນເຕີມເງິນເລີຍເນາະ. ໂອເຄ ຕົວນີ້ເນາະ ເຄືອຂ່າຍພາຍໃນເນາະ ແຕ່ວ່າເຮົາຕ້ອງມາໃສ່ບ່ອນວ່າເຄືອຂ່າຍຄຣິບໂຕທຸກຄົນເນາະ. ຕົວນີ້ເລີຍເນາະ ມັນຈະມີທັງ QR ເນາະ ແລ້ວກະຄັດລອກເອົາຕົວນັ້ນເນາະ ດຽວຂ້ອຍຈະຄັດລອກ ຫຼືວ່າທຸກຄົນຈະສະແກນກໍໄດ້ເນາະ. ໂອເຄ ຫຼັງຈາກນັ້ນເຮົາກໍເຂົ້າໄປທີ່ Binance ເນາະ ແລະ ມາກົດໄວ້ເນາະ ເພື່ອວາງນີ້ເນາະ ກົດຄ້າງໄວ້ຕົວນີ້ເນາະ. ເຮົາວາງເລກທີ່ກະເປົາແລ້ວ. ໂອເຄທຸກຄົນເນາະ ໃຫ້ເຮົາມາເລືອກເຄືອຂ່າຍເນາະ BNB Smart Chain ເນາະ BEP20 ໂຕນີ້ເລີຍເນາະ ຫ້າມຜິດເດັດຂາດເນາະ. ໂອເຄ ແລ້ວມາໃສ່ຈຳນວນຫຼຽນເນາະ ຖອນຂັ້ນຕ່ຳມີ 10 ຫຼຽນເນາະ ເຮົາຈະຖອນໄປເບິດເລີຍເນາະ 22.84 ທຸກຄົນເນາະ ແລະ ກົດຖອນໄດ້ເລີຍເນາະ ຫຼັງຈາກນັ້ນກົດຖອນໄດ້ເລີຍທຸກຄົນເນາະ. ໂອເຄ ມາກົດຢືນຢັນເນາະ ກົດຢືນຢັນເລີຍ. ແລະ ໜ້ານີ້ຖ້າວ່າໃຜເນາະ ທີ່ບໍ່ໄດ້ຕັ້ງເນາະ ສະແກນໜ້າຈໍ ກໍຕ້ອງເອົາລະຫັດ 2FA ເນາະ ຫຼືວ່າສົ່ງຂໍ້ຄວາມທາງອີເມວເນາະ ແຕ່ວ່າໃນຂ້ອຍນີ້ຕັ້ງສະແກນໜ້າຈໍເລີຍເນາະ ງ່າຍທຸກຄົນເນາະ. ໂອເຄ ຫຼັງຈາກນັ້ນກໍມາກົດເບິ່ງປະຫວັດ ກົດເບິ່ງປະຫວັດທີ່ວ່າເຮົາຖອນອອກໄປທຸກຄົນເນາະ. ໂອເຄ ເຫັນບໍ່ ຂ້ອຍກໍຖອນອອກໄປຫຼາຍເນາະ ຫຼາຍເທື່ອເລີຍແຫຼະເນາະ. ໂອເຄ ເບິ່ງເລີຍເນາະ ໂຕລ່າສຸດທຸກຄົນເນາະ ກຳລັງປະມວນຜົນຢູ່ເນາະ. ໃຫ້ເຮົາເຂົ້າມາເບິ່ງທີ່ BX Trade ທຸກຄົນເນາະ ຫຼັງຈາກນັ້ນໃຫ້ເຮົາມາລໍຖ້າເນາະ ເພາະວ່າມັນຕ້ອງໄດ້ໃຊ້ໄລຍະເວລາໜ້ອຍໜຶ່ງເນາະ ກ່ອນທີ່ວ່າຈະເຕີມເຂົ້າມາເນາະ. ໂອເຄ ກໍຖືວ່າສຳເລັດທຸກຄົນເນາະ ເຫັນບໍ່ ມີ USDT ແຈ້ງເຕືອນເຂົ້າມາແລ້ວເນາະ ທີ່ວ່າເຮົາເຕີມເຂົ້າມາລ່າສຸດເນາະ. ໂອເຄ ໂຕນີ້ເລີຍທຸກຄົນເນາະ ທີ່ວ່າເຮົາເຕີມມານີ້ບໍ່ມີຄ່າທຳນຽມໃດໆທຸກຄົນເນາະ ທີ່ວ່າເຮົາຖອນມາຈາກ Binance ເນາະ ເຂົ້າ BX Trade ນີ້ບໍ່ມີຄ່າທຳນຽມໃດໆ ຟຣີທຸກຄົນເນາະ. ໂອເຄ ກໍຖືວ່າສຳເລັດໄປເປັນທີ່ຮຽບຮ້ອຍເນາະ ສຳລັບວິທີການເນາະ ຊື້ຫຼຽນໃນ Binance ແລະ ເຕີມເຂົ້າມາຢູ່ໃນແພລດຟອມຂອງ BX Trade ທຸກຄົນເນາະ. ໂອເຄ ສຳລັບຄລິບນີ້ຂອບໃຈທຸກຄົນທີ່ຮັບຊົມ.